ບໍ່ໄດ້ເມື່ອຍ ບໍ່ໄດ້ເມົາ ບໍ່ໄດ້ຫຍັງລະບໍ່ ເຈົ້ານະ ຢູ່ໂຮງໝໍນະ? ເມົາ ໂອ້ຍ. ຫຶ? ເມົາ. ເມົາ. ກິນແບບນັ້ນ. ກໍກິນ. ສວມເບິ່ງໄດ້ລະວ່າເນາະ? ໄດ້ ໄດ້. ໂດຍ ເອົາລອງເບິ່ງກ່ອນ. ສວມກິນໂຕໃສ່ຫຼາຍແລ້ວໄດ໋. ພົວພັນກ່ຽວກັບທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ ອາດຈະໄດ້ຮັບຂ່າວດີຊ່ວງຕອນແລງໆ ພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນ. ໂອ້ຍເນາະ. ພີ່ນ້ອງເນາະ ຄືເກົ່າຄືເດີມ ເປີດພາບມາກະຂອງເຮົາເຮັດວຽກຢູ່ກັບກ້ອງເນາະ ເພາະສະນັ້ນກະຕ້ອງຖ່າຍທຳ ແລ້ວກະອັບເດດຖາມການກິນການຢູ່ເພີ່ມເຕີມ ມີຫຍັງກະແຈ້ງພີ່ແຈ້ງນ້ອງນຳກັນ ໃຫ້ຮັບຮູ້ນຳກັນອີກຮອບໜຶ່ງເນາະ. ເປັນຈັ່ງໃດພໍ່? ຫຶ? ສະບາຍດີ. ສະບາຍດີ. ພຸ້ນແຫຼະນີ້ ສະບາຍດີທັງພີ່ນ້ອງພຸ້ນແຫຼະນີ້ເນາະ. ເອົາ ພີ່ນ້ອງເອີຍເນາະ ຂໍອະນຸຍາດ ອັນນ່າ ມັນມີໝ່ອງນັ່ງກໍເລີຍມານັດກັນມາຄຸຍຢູ່ຂ້າງໆໂຮງໝໍນີ້ແຫຼະພີ່ນ້ອງ. ຂ້າງໆຊ້າຍມືນີ້ກໍເປັນແມ່ນ້ຳໂຂງເນາະ ກໍເລີຍມານັ່ງຄຸຍນຳກັນນີ້ກ່ອນ ບາດນີ້ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນເບິດສູ່ຜູ້ສູ່ຄົນເນາະ ພ້ອມທັງເອື້ອຍຕາ ເອື້ອຍປັນ ແລ້ວກໍທັງ ຈັກລາວຊື່ຫຍັງເກາະນີ້ ພໍ່ນ້ອງຄຳດີກໍໄດ້ເນາະ. ແມ່ນ. ນີ້ໄມຄືເກົ່າຫັ້ນແຫຼະເນາະ. ບໍ່ໄດ້ເມື່ອຍ ບໍ່ໄດ້ເມົາ ບໍ່ໄດ້ຫຍັງລະບໍ່ ເຈົ້ານະ ຢູ່ໂຮງໝໍນະ? ເມົາ ໂອ້ຍ. ຫຶ? ເມົາ. ເມົາ. ກິນແບບນັ້ນ. ກໍກິນເຂົ້າຫຼາຍຢູ່ບໍ່? ກິນເຂົ້າຫຼາຍ. ແບບໄດ້ຍິນກິ່ນນັ້ນລະວ່າເມົາ ອັນນັ້ນບໍ່ໄດ້ເມົາ. ກິນຊື່ໆ. ບໍ່ ຄັນກິນກໍ ຄັນນັ້ນກໍພະຍາຍາມເຮົາອອກຫ່າງໆກໍໄດ້ເນາະ ບອກລາວ. ຍ່າງອອກມານອກພີ້ກໍໄດ້ນີ້ ບໍ່ແມ່ນ ບໍ່ຈຳເປັນວ່າຊິຢູ່ແຕ່ໃນຫັ້ນກໍໄດ້. ເພາະວ່າໃນຊ່ວງທີ່ຕອນນີ້ທາງນ້ອງຄຳດີກໍລໍລະຫວ່າງທາງແພດເພິ່ນຈະນຳໄປຫ້ອງ ອັນນີ້ແຫຼະພີ່ນ້ອງ ຫ້ອງຜ່າຕັດຫັ້ນແຫຼະ ຄັນຊິເວົ້າກັນເນາະ. ແມ່ນ. ເຮົາກໍອອກມາພີ້ກ່ອນກໍໄດ້ເນາະ. ເພາະວ່າຢ່າມາຢູ່ນຳມັນຫຼາຍຄົນ ມັນແອອັດ ຍັງວ່າມີກິ່ນມີຫຍັງກໍບໍ່ຕິເນາະ. ຈັກໜ້ອຍບັດເປັນວິນນີ້ມັນຊິຫຍຸ້ງອີກແລ້ວຫະ. ທາງອັນໃນປັ້ນໄດ້ສະ ບໍ່ໄດ້ອັນນັ້ນບໍ່? ບໍ່ໄດ້ເມົາ ບໍ່ໄດ້ຫຍັງບໍ່? ໄດ້ຢູ່ດອກເນາະ. ໂອເຄຊະພີ່ນ້ອງເນາະ ກະເອົາ ລ່າສຸດນີ້ກະພໍດີທາງແພດເຮົາເນາະພີ່ນ້ອງ ເພິ່ນກະແຈ້ງບອກວ່າ ຊ່ວງແລງໆກະຊິໄດ້ເຄື່ອນຍ້າຍທາງນ້ອງຄຳດີ ໜ້າຈະໄປຫ້ອງຜ່າຕັດນີ້ແຫຼະພີ່ນ້ອງເນາະ ເພາະວ່າຢ້ານ ໜ້າຈະມື້ອື່ນເນາະ ຜ່າຕັດ ໜ້າຈະມື້ອື່ນເດ້ພີ່ນ້ອງ ຖ້າວ່າເປັນໄປໄດ້ ແຕ່ໜ້າຈະມື້ອື່ນ ແຕ່ວ່າ ເພາະວ່າຕອນນີ້ນະຢູ່ໃນຫ້ອງອັນວ່າບຳລຸງຮ່າງກາຍລາວຕອນນີ້ນະ ທີ່ວ່າເຮົາເຫັນນຳກັນນີ້ ແລ້ວກະທາງເອື້ອຍແພດເພິ່ນວ່າກີ້ນີ້ວ່າຈະນຳຕອນແລງ ຊ່ວງແລງຈະນຳເຂົ້າໄປໃນຫ້ອງອີກຫ້ອງໜຶ່ງຫັ້ນນະພີ່ນ້ອງ ກໍໜ້າຈະແມ່ນຫັ້ນແຫຼະເນາະ. ໂດຍ ທາງພໍ່ນ້ອງເປວກໍຖືວ່າເຕັມທີ່ແລ້ວພີ່ນ້ອງເອີຍ. ເຮົາກໍພົວພັນນຳກັນເບິດທຸກຄົນນີ້ແຫຼະ ຊ່ອຍກັນເນາະ ກິນຫຼາຍທາງເບິ່ງແຍງນຳກັນ ແຕ່ວ່າຖ້າ ຄືຕອນທີແລກນະ ບໍ່ເຊີງຊິເຂົ້າມາກິນນີ້ ກໍຄືຊິຖາມທາງແພດກ່ອນນັ້ນວ່າ ຖ້າວ່າອີກພັກຟື້ນລໍອີກຫຼາຍມື້ກໍ ຫຼືວ່າ ຄືມາມື້ວານນີ້ ມື້ນີ້ກໍສອງເນາະ ສາມ ສີ່ ຫ້າມື້ຈັ່ງຊີ້ນະພີ່ນ້ອງ ຖ້າຍັງບໍ່ໄດ້ຜ່າຕັດກໍ ຖ້າວ່າຫຶງຫຼາຍມື້ກໍບໍ່ເຊີງວ່າຊິກັບຂຶ້ນໄປເກັບວຽກງານຢູ່ເຊໂປນກ່ອນຈັກສອງມື້ ແລ້ວກໍຈັ່ງຊິກັບຕີລົງມານະພີ່ນ້ອງ ເພາະວ່າທາງນັ້ນກໍວຽກກໍຍັງລໍຢູ່ນະພີ່ນ້ອງເນາະ. ແລ້ວກະທາງອັນເຂດຂອງທາງນ້ອງອອນກະສ້າງກະແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ຍັງເຂົາເຈົ້າກໍລໍເງິນເນາະພີ່ນ້ອງເນາະ ແຕ່ວ່າຟັງເບິ່ງເນາະ ບາງເທື່ອບາງທີຖ້າວ່າເຂົາເຈົ້າວ່າຢາກໄດ້ເງິນໄວກະ ນັ້ນບໍ່ເຊີງກໍຊິໂອນເງິນໃຫ້ຄືເກົ່າຫັ້ນແຫຼະພີ່ນ້ອງ ຖ້າວ່າບໍ່ນັ້ນກໍຊິຂຶ້ນໄປມອບໃຫ້ຢູ່ເປັນເງິນສົດເນາະ. ແຕ່ວ່າເອົາ ຈັ່ງໃດເຮົາກໍມາຮອດນີ້ແຫຼະ ມີແຕ່ຕິດຕາມເບິ່ງນຳກັນບາດນີ້ເນາະ ທາງແພດເພິ່ນກໍບອກ ເຈົ້າກໍໄດ້ຍິນແລ້ວວ່າກີ້ນີ້ເນາະ. ໂດຍ. ວ່າຊິໄດ້ອັນນີ້ທາງນ້ອງຄຳດີໄປຫ້ອງພຸ້ນລະພີ່ນ້ອງ ແຕ່ວ່ານ້ອງຄຳດີນະບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນແລ້ວບໍ່ ຫຼືວ່າບໍ່ຢາກເລີຍ? ບໍ່ຢາກ. ອັນນີ້ໜ້າຈະກ່ຽວກັບ ອັນນີ້ຄືທາງພີ່ນ້ອງ FC ເຮົາເພິ່ນວ່າ ຖ້າໃສ່ນ້ຳເກືອນ້ຳຫຍັງນະ ເຂົ້າບໍ່ຄ່ອຍຢາກກິນດອກ. ເພ ພາະວ່າມັນຄ້າຍໆວ່າມັນອີ່ມນ້ຳອີ່ມຫຍັງຫັ້ນເດ້. ໂດຍ. ປະມານນັ້ນແຫຼະ ບໍ່ຄ່ອຍຢາກເຂົ້າຢາກນີ້ປານໃດພີ່ນ້ອງ. ແຕ່ວ່ານ້ຳນີ້ລາວກິນຢູ່ບໍ່? ກິນ. ກິນຢູ່ເນາະ. ໂດຍ. ນ້ຳໝາກພ້າວລາວກິນ. ກິນນ້ຳກິນໃນດີແລ້ວເນາະ ເຮັດອອກກຳລັງກາຍ. ທາງປະຕູນີ້ແຫຼະເນາະ ເປັນຈັ່ງໃດ ຄືເປັນແຕ່ເມື່ອຍແຕ່ຄືບໍ່ມີເຫື່ອມີແຮງແທ້. ໃສ່ນ້ຳເກືອຈັກຖົງໜຶ່ງຊະເປັນຫຍັງ? ເປັນຫຍັງບໍ່? ຢູ່ໃກ້ກັບຫ້ອງນ້ຳ ໄດ້ຍິນກິ່ນ ກັບຫ້ອງນ້ຳເນາະ. ແມ່ນ ໃກ້ອັນນີ້ກັບຫ້ອງນ້ຳ. ມັນບໍ່ຕິໄດ້ພີ່ນ້ອງເອີຍ ກິ່ນ ໂອ້ຍ ແມ່ນແຕ່ພະຍາຍາມຍ່າງອອກມາພີ້ແຫຼະເນາະ. ອອກມາພີ້ເຮົາກໍໃຫ້ຫ່າງອອກຈັກນິດຈັກໜ້ອຍ. ອົດຢູ່ພຸ້ນແຫຼະ ຢ້ານແພດມາຫາທ້າວຄຳດີ. ດຸຢູ່ ເຂົາໄປຫາ ແລະຖາມຄຳດີ ບໍ່ໄດ້ຕອບ ບໍ່ຈັກພາສາລາວ. ຍາກແຫຼະນັ້ນ. ມື້ໜຶ່ງມາເຮົາຕ້ອງຄົນຮູ້ພາສາລາວຫັ້ນແຫຼະເນາະ. ຄືກັນ ເພາະວ່າແພດເພິ່ນກໍບໍ່ຮູ້ຄືກັນເດ້ເນາະ. ບໍ່ຮູ້. ຫັ້ນແຫຼະພີ່ນ້ອງເນາະ ກະເພີ່ມເຕີມແດ່ກະປະມານນີ້ເນາະພີ່ນ້ອງເອີຍ. ລຸ້ນຊົມນຳກັນບາດນີ້ກະ ເພິ່ນມາຈັ່ງໃດ ຢາກໃຫ້ເປັນໄປໄດ້ກໍຢາກໃຫ້ໄວແລ້ວກໍເລັວຫັ້ນແຫຼະເນາະ. ແມ່ນ. ເຮົາກະຫຍັງນະ ໂອ້ ຊິລົງໄປ ມາ ເອັດ ກິນເຂົ້າແລ້ວບໍ່ຊັ້ນເຈົ້າ? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນກັບເຂົ້າ? ຊື້ຫຍັງກິນ? ຊື້ຜັກ. ຊື້ຜັກ ຄືເຮົາຊື້ບ້ານ ເຮົາມັກກິນຜັກ. ກິນແຕ່ຜັກລວກເດ້ເນາະ. ທາງອັນບ້ານເພິ່ນເລີຍສະ ທາງອີ່ປັນໂທຫຼິ້ນນຳລູກເຕົ້າຢູ່ບໍ່? ບອກເພິ່ນຢູ່ບໍ່? ລູກເຮົາໂທເຊົ້ານີ້. ລາວຖາມວ່າຊື້ບໍ່ກ້ວຍມື້ນີ້. ຄັນເຮົາຮັບກ້ວຍແລ້ວເຮົາບອກລາວວ່າຊື້. ທາງຢູ່ບ້ານກໍລູກກໍດູແລຊື້ກ້ວຍໃຫ້ນີ້ເນາະ. ແມ່ນ. ໂອ້ ຊ່ອຍກັນນີ້ລໍເລີຍພີ່ນ້ອງ ທາງຄອບຄົວລາວນີ້. ຜູ້ເປັນຜົວກໍດູແລທາງເຮືອນຊານເນາະ. ໂດຍ ແຕ່ວ່າແກ່ກ້ວຍ ສົ່ງກ້ວຍ. ໂດຍ. ລູກກໍມີຄົນມາຂາຍກ້ວຍໃຫ້ຢູ່ເຮືອນ ເຈົ້າກໍຮັບຊື້ຕໍ່. ໂດຍ. ແລ້ວກໍຈັ່ງໄປສົ່ງຕໍ່ໄປຊີ້ບໍ່? ເຂົາຮັບໄປເອົາຢູ່ເຮືອນເຮົາເລີຍ. ອັນນ່າກ້ວຍຫັ້ນບໍ່? ແມ່ນ. ແຕ່ວ່າຄື ຊື້ປະຢູ່ເຮືອນແລ້ວເຂົາໄປເອົາ. ຄືກ້ວຍທີ່ວ່າເຂົາເຈົ້າມາຂາຍເຈົ້າຢູ່ເຮືອນນັ້ນ ເພິ່ນມາຂາຍປັບແລ້ວກໍໄວ້ໃນຫັ້ນ. ແມ່ນ. ລຽງໄວ້ໃນຫັ້ນແຫຼະ. ແມ່ນ. ບາດນີ້ ອັນນັ້ນເຂົາເຈົ້າຊິເອົາລົດມາຊື້ຢູ່ຫັ້ນອີກເທື່ອໜຶ່ງ. ແມ່ນໆ. ຄັນເຮົາຢູ່ເຮືອນແຫຼະ ເຂົາໃຫ້ຊື້ໃສ່ລົດເຮົາໄປສົ່ງຢູ່ບ້ານດົກ. ອັນນີ້ເຮົາບໍ່ຢູ່. ອໍ ເຂົາໄປເອົາ. ໂອ້ ກໍຖືວ່າຊ່ອຍກັນເນາະ. ແມ່ນ. ທາງຄອບຄົວລູກລາວກັບພີ່ນ້ອງ. ອັນລູກສາວເຈົ້າຜູ້ກົກນັ້ນອາຍຸເທົ່າໃດແລ້ວຊັ້ນ? ອັນນັ້ນຜູ້ທີສອງນະ. ຜູ້ຍິງອັນໃດ ຜູ້ໃຫຍ່? ຜູ້ໃຫຍ່ນັ້ນຜູ້ຊາຍ. ຜູ້ຊາຍບໍ່? ຜູ້ຍິງເຄີຍເຝົ້າຮ້ານຢູ່ໃນຮ້ານນັ້ນ 10 ປີ. 10 ປີບໍ່ຜູ້ນັ້ນ? ອໍ 10 ປີກໍສ່ຳກັນກັບທາງນ້ອງເປວເດີ ສ່ຳກັນກັບລູກເຮົາ ກົກຄືກັນ 10 ປີ ແຕ່ວ່າລູກລາວບັດຜູ້ໃຫຍ່ພີ່ນ້ອງ. ແມ່ນ. ວ່າແລ້ວ ອັນຜູ້ຊາຍໄດ້ໃສ່ຈັກປີນັ້ນ? ຜູ້ຊາຍນັ້ນ 13. 13 ປີແລ້ວ. ແຕ່ວ່າກໍ 10 ແຕ່ລາວເປັນຄົນໃຫຍ່ໄວ. ຄົນໃຫຍ່ໂຕໃຫຍ່ເນາະ. ແມ່ນ. ໃຫຍ່ສູງໄວ ລູກເຈົ້າຜູ້ 10 ປີ ເນາະ ດີແລ້ວເນາະ ພໍລາວຈັ່ງວ່າມາພີ້ກໍຈັ່ງສະບາຍໃຈພີ່ນ້ອງ. ແມ່ນ. ເພາະວ່າ ບໍ່ໄດ້ຄິດຮອດຢູ່ພຸ້ນເລີຍ ບໍ່ໄດ້ຄິດຫຍັງຈັກດີເລີຍ. ເຮົາກໍບໍ່ໄດ້ເປັນຫ່ວງເປັນຫຍັງເນາະ. ແມ່ນ ແມ່ນ. ດີແລ້ວພີ່ນ້ອງເອີຍ ລູກລາວກະໃຫຍ່ກະພໍໄດ້ໃຊ້ວຽກໃຊ້ງານໄດ້ແຫຼະເນາະ. ໂດຍ. ຂາຍເຄື່ອງຂາຍຂອງໃນເຮືອນກະໄດ້ເດ້ເນາະ. ໂດຍ. ຮ້ານຄ້າຮ້ານຂາຍກະ ເຂົາໂທກໍບໍ່ແມ່ນວ່າເຂົາໂທວ່າຄິດຮອດເຮົາ ເຂົາບໍ່ໄດ້ໂທ. ເຂົາໂທວ່າຖາມວ່າຊື້ບໍ່ກ້ວຍປີ ເຮົາເປັນຜູ້ຮັບເດ້. ອັນນັ້ນສັ່ງກ້ວຍກະເຮົາ ຮັບກ້ວຍກະເຮົາ ເຂົາຊື້ຊື່ໆ ເຮົາມີເບີລູກຄ້າເດ້. ແມ່ນແລ້ວເນາະ. ແມ່ນ. ລູກຄ້າຢູ່ນຳເຮົາ. ໂດຍ. ອັນວ່າຂ້າງຫັ້ນເພິ່ນຂາຍເສື້ອບໍ່ນັ້ນນະ? ແມ່ນ. ອັນພໍ່ຕູ້ເຈົ້າເອົາເສື້ອມາຈັກໂຕ? ເສື້ອລຳມາເຍາະ ແມ່ນ ຈັກໂຕ? ຂາຍໂປນ ສາມຜືນ ສາມຜືນ. ມີແຕ່ວ່າໄປຍ່າງໄປພຸ້ນກໍໄດ້ຊະ ດຽວເຮົາຊິຊື້ເສື້ອໃຫ້ລາວ. ໂດຍ ທາງເອື້ອຍປານແລ້ວມາຈັກໂຕເສື້ອເຈົ້າ? ຂ້ອຍຫ້າຫົກໂຕ. ແຕ່ວ່າພໍໃຊ້ຢູ່ບໍ່? ໂດຍ. ກໍຄືນີ້ເຂົາເຈົ້າກໍຊັກຕາກໄວ້ແຖວນີ້ແຫຼະເນາະ. ແມ່ນ. ຕາກໄວ້ມັນແຫ້ງກໍເກັບເຂົ້າ. ແມ່ນ. ແບບຢູ່ຢາສີຟັນ ເຮົາ ຖືຫ້າຫົກໂຕສະບາຍ ຢ້ານຝົນຕົກ ແຕ່ມັນບໍ່ໄດ້ອັນນັ້ນ ເຮົາຊັກບໍ່ໄດ້ອັນນັ້ນກໍ ໂດຍ ໂດຍ ໄປໃຊ້. ໄປຊະ ດຽວອັນນ່າ ຍ່າງໄປເບິ່ງເສື້ອຢູ່ຫັ້ນກ່ອນ ຈັກໂຕຈັກໃດໃຫ້ລາວ ແລ້ວກະຈັ່ງຂຶ້ນໄປເບິ່ງນ້ອງຄຳບີອີກ ໂດຍ ນຳກັນອີກເນາະ ໂດຍ ເບິ່ງເທື່ອຢ້ານແພດເພິ່ນມາເນາະ. ໄປຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍປະມານນີ້ລະ ດຽວໄປເບິ່ງນຳກັນຢູ່ນີ້. ໄປ ຍ່າງໄປພຸ້ນລະ ໄປພໍ່ຕູ້ ໄປເລືອກເບິ່ງເສື້ອນຳກັນ. ອ່ະ ພີ່ນ້ອງເອີຍ ເບິ່ງເສື້ອກ່ອນ ມີແຕ່ສົ້ງບໍ່? ພໍໄດ້ໃສ່ຫັ້ນແຫຼະ. ມີ ມີເສື້ອບໍ່ອ້າຍ? ມີ ມີຢູ່ເນາະ. ເອົາ ເລືອກເບິ່ງຢູ່ຫັ້ນ ມີຫຼາຍ ມີຫຼາຍ. ເອົາ ເຂົ້າມາຮົ່ມກ່ອນ ມັນຮ້ອນ. ໃສ່ ນີ້ເດີ ໄປໃຫ້ມັນ ມັດ ເບິ່ງ ຊື້ໃຫ້ເພິ່ນຢູ່. ໂດຍ ຫັ້ນແຫຼະ ແມ່ຢາກຈະເມື່ອຍ. ໂອ້ ແພໃສ່ໂຕລາວກໍຖືຕະຫຼອດເນາະ ໂພດດີໆ ມັນຊິມັກແຮງເດ້ ລະວັງລືມເດີຫາ ບໍ່ແມ່ນວ່າຖື ບໍ່ແມ່ນວ່າຖື ຊ້ຳຫຼາຍ ຊ້ຳເດັກນ້ອຍຕິດແພແລ້ວ. ບໍ່ແມ່ນວ່າຖືຫຼາຍແລ້ວວ່າຊິດີເດ້ ຈັກໜ້ອຍແບບວາງຫຼົງລືມ ເອົາອີກແລ້ວ. ພໍໄດ້ ສວມເບິ່ງໄດ້ລະວ່າເນາະ. ໄດ້ ໄດ້ ໂດຍ ໂດຍ ເອົາລອງເບິ່ງກ່ອນ ສວມກິນໂຕໃສ່ຫຼາຍແລ້ວໄດ໋. ເອົ້າ ເປັນຫຍັງດອກເນາະ. ເອົາຜືນໜຶ່ງ ເອົາຈັກສອງກໍໄດ້. ພໍດີບໍ່? ມັນກໍແລະອັນ ໂດຍ ກໍແລະອັນນະ. ອັນນ່າ ນ້ອງຄຳດີນຳໄດ້ໃສຈັກໂຕ? ນ້ອງຄຳດີເອົາມາຈັກໂຕເສື້ອລາວນະ? ອັນເຮົາຊື້ໃຫ້ມື້ນັ້ນສອງນະເນາະ. ສາມໂຕແລ້ວລາວ ສີ່ໂຕແລ້ວ. ກໍແລະ ພາມກັນເດ້. ນີ້ໆ ໂຕນີ້ນີ້ ເອົາ ເອົາເສື້ອບາງໆ ແບບວ່າຊັກງ່າຍ ມັນແຫ້ງໄວນະ. ບາງໆ ນີ້ໆ ນີ້ບາງ ນີ້ໆ ມັນຈັ່ງ ໂຕນີ້ເກົ່າໂລດ ເອົາໃຫ້ເບິດ ເອົາໄປໃຫ້ນ້ອງຄຳດີກໍໄດ້ ນ້ອງຄຳດີນຳກັບອັນສົ້ງໄດ້ຊະ. ນີ້ສົ້ງ ມີຫຼາຍລາຄາຢູ່ ຊິລົດໃຫ້ດອກ ເອົາເລີຍ. ສົ້ງໄດ້ມີຢູ່ບໍ່ຈັກໂຕ? ສົ້ງມີຈັກໂຕ? ແມ່ນວ່ານັ້ນໃດ ແຕ່ວ່າມີກອດເກົ່າ. ລາວວ່າບໍ່ເປັນບໍ່? ຜິດກັນອີກແລ້ວນີ້ ບໍ່ປາກບໍ່ຕີງນີ້. ບໍ່ ລາວເວົ້າບໍ່ໄດ້ບໍ່? ແມ່ນ ທັງຜົວທັງເມຍບອກ ເວົ້າກໍບໍ່ເກັ່ງ. ໂອ້ ແລະກໍແລະ ແມ່ນບໍ່? ໄດ້ ມາແຕ່ເຊໂປນ ກ່ອນກໍໄດ້ ແມ່ນບໍ່? ໄດ້ ອັນນີ້ແບບຊ່ວຍເຫຼືອບໍ່? ໂດຍ ເຈົ້າ ເຮົາ ລູກລາວຂາກະດູກຫັກ ລໍລະຫວ່າງຜ່າຕັດຢູ່ຕອນນີ້. ກະດູກຫັກສອງຂາບໍ່? ຂ້າງດຽວ. ນຶກວ່າເຈົ້າດູກຫັກສອງຂາ ບໍ່ແມ່ນເນາະ. ບໍ່ ເອົາ ສົ້ງນຳແດ່ ແລະໃສ່ມັນສະບາຍແດ່ ກັບໃຫ້ນ້ອງຄຳດີຊຸດໜຶ່ງກໍໄດ້ເອື້ອຍ ເລືອກມາໂລດເອື້ອຍ ມັນຊິຈ່າຍດອກ ກໍຊິ ບໍ່ມີນ້ອຍກວ່ານີ້. ມັນໃຫຍ່ໂພດບໍ່? ນ້ອຍກວ່ານີ້ເປັນຊຸດກິລາບໍ່ນີ້? ຊຸດກິລາ ຄືຊຸດກິລາ ຊຸດສົ້ງເສື້ອ ໂຕນີ້ເລີຍ ເປັນຊຸດນີ້ກໍໄດ້. ຖ້າເປັນໄວລຸ້ນແດ່ກໍໂຕນີ້ກໍໄດ້. ໄວລຸ້ນນະ 15 ປີ. ເອົາໂຕນີ້ລະ ໂຕນີ້ແຫຼະໃຫ້ນ້ອງຄຳດີ. ອັນນີ້ກໍຈະເອົາເສື້ອກັບສົ້ງ ເສື້ອກັບສົ້ງ ເນາະ. ຟັງເບິ່ງກໍໄດ້ ນາຍແອດ ນາຍແອດ ຍິ້ມຢ່າງດຽວ. ກໍແລ້ວເຂົາເຈົ້າພັດບໍ່ເຂົ້າໃຈແຕ່ເຮົາແດ່ເນາະ ມັນກໍເວົ້າຍາກ ເບິ່ງຊິໄລ່ໃຫ້ ໜຶ່ງ ທາງເອື້ອຍປັ້ນບໍ່ເອົາໄວ້ບໍ່ຈັກໂຕມາໃສ່ບໍ່? ເຈົ້າບໍ່ ບໍ່ ຮະ ເດ້ນີ້ ບໍ່ ບໍ່ ເຮົາຫຼາຍແລ້ວ. ໂອເຄ ໂດຍ ແຍກຖົງບໍ່? ແຍກກັນເນາະ ນຳກັນເລີຍ ໃສ່ນຳກັນໂລດອ້າຍ ນຳກັນເລີຍບໍ່? ໄປນຳກັນ. ເສື້ອຫຼາຍແຕ່ໂຕໃດເຮົາມັກເຮົານຸ່ງຕະຫຼອດໂຕນັ້ນ. ໂດຍ ເອົາແຕ່ເຊໂປນພຸ້ນເນາະ ເຊໂປນ ອັນນ່າໃສ່ແລ້ວກະບໍ່ໄດ້ ເຮົາກະຊັກນຳເດີ. ໂດຍ ສະອາດນຳເດ້ບາດນີ້ບໍ່? ເຮົາໃຫ້ເຂົາຕັດເລັບແດ່. ຕັດເລັບແລ້ວບໍ່? ແມ່ນ ຄຳດີກໍຕັດເລັບເລີຍ. ຄືນີ້ບໍ່? ຕັດແລ້ວ ແຕ່ ເສື້ອຈັກໂຕກໍມີ ດຳນີ້ ເສື້ອສາມ ຈັກຢາຫຍັງແຫຼະ ໃຫ້ຂາວ ບໍ່ມີຄືກັນແຫຼະ. ບວກສົ້ງໂຕໜຶ່ງເນາະ ສົ້ງໂຕໜຶ່ງ ເປັນສີ່ ອັນນັ້ນໂຕໜຶ່ງ ເສື້ອສາມໂຕ ສົ້ງໂຕໜຶ່ງ 250,000 ເອົາມາ 245,000 ລົດໃຫ້ 10,000 ເດີ. ເປັນ ສອງ ເທົ່າໃດກໍໃບໜ້ອຍດຽວ 200,000 ເທົ່າໃດກໍ ເອົານຳ 245,000 245,000 ເນາະ. ແມ່ນ. ເອົາຕື່ມນ້ຳ ນ້ຳແພັກໜຶ່ງ ນ້ຳຫົວເສືອ. ບໍ່ ນ້ຳດຽວ ອັນ ຍັງພໍມີຢູ່ບໍ່ຢູ່ໃນຫັ້ນ? ດຽວຕອນແລງເຮົາຊິຊື້ມາ. ໂດຍ ໂດຍ. ເພາະວ່າຍັງຊິອອກໄປຢູ່ ມັນຈັ່ງ ອັນນີ້ເລີຍ. ອັນນີ້ຫຼານເພິ່ນບໍ່? ເປັນພີ່ນ້ອງ ພີ່ນ້ອງ ຄັນຊິພີ່ນ້ອງກໍບໍ່ແມ່ນ ແຕ່ວ່າເປັນຄົນທີ່ມາແລ້ວລາວຊ່ອຍຫັ້ນນະ. ເບິ່ງໄປນຳກັນເນາະ. ໂດຍ ໂດຍ ຢູ່ບ້ານດຽວກັນ. ແມ່ນໆ. ເບິ່ງແລ້ວຄືຊິບໍ່ທັນຄົນແດ່. ອໍ ເຈົ້າພໍ່ເມຍເຈົ້ານີ້ຍັງ ຍັງເຕັກກວ່ານີ້. ວ້າ ຍັງໜັກອ້າຍ ຊ່ຳຮອດຕໍໄມ້ ແມ່ນເຮົາເວົ້າແລ້ວ ບໍ່ເວົ້າຫຍັງເລີຍ. ເຂົາເຈົ້າຍັງເປັນຄູ່ຄົນໄດ໋ ຂ້ອຍຂາຍເຄື່ອງຢູ່ນີ້ ຂ້ອຍເຫັນເຂົາເຈົ້າຍັງເປັນຄູ່ຄົນໄດ໋. ແບບ ເຂົາເຈົ້າມາແຕ່ໄກ ຍັງເປັນຄົນຖາມ ບໍ່ຢາກຄ່ອຍຕອບ. ເອົານັບໄປກ່ອນ ແບບ ໜຶ່ງ ສອງ ບໍ່ເວົ້າຫຍັງເລີຍນະ ແບບ ດຽວນ້ຳ ດຽວເດ້ ເຮົາຊິຊື້ມາໃຫ້ດອກ. ໂດຍ. ຂອບໃຈຫຼາຍເດີ. ໂດຍອ້າຍ ໂດຍ. ດຽວຖ່າຍຮູບໄວ້ເດີ ບາດໜຶ່ງບາງທີ ຖ່າຍເອົາ. ບາງທີຖືກເລກຊິບໍລິຈາກກັນນະ. ວ້າ ຄັກແລ້ວນີ້. ໂອເຄ. ໂດຍ ໂດຍ. ໂອເຄ ຂອບໃຈຫຼາຍ. ໂດຍອ້າຍ. ໂດຍ ໂດຍ ໂດຍ. ຫວຍໄທໄດ້ມື້ນີ້ເນາະ. ແມ່ນ. ໄປເນາະ. ເອົາລະແມ່ ເດ້ສະບາຍ. ເລກອາຍຸລາວອະ. ຖາມອາຍຸ ເຈົ້າບໍ່ຈັກອາຍຸຕິນະ. ລືມເດ້ເນາະ ອາຍຸເທົ່າໃດກໍ? ຖາມດູເອົາ. ໂດນເລີຍ. ບໍ່ຮູ້ຊື່. ບໍ່ຮູ້. ຮ້ອຍທັງຮ້ອຍບໍ່ຮູ້. ບໍ່ຮູ້ ຢ່າຖາມກໍໄດ້ເລື່ອງນັ້ນ. ຂ້ອຍຖາມຫຼາຍຄົນແລ້ວ ເຂົາເຈົ້າບໍ່ຄ່ອຍຮູ້. ແມ່ນ. ຂ້ອຍກໍບໍ່ຈັກເດ້ ຈັກເຂົາເຈົ້າ ບາງຄົນວ່າຮອດ 100 ປີກໍມີ. ບໍ່ຮູ້. ບໍ່ຈັກ ເນາະ. ໄປຊະ ຂອບໃຈຫຼາຍໆ ອ້າຍ. ຂອບໃຈຄືກັນ. ໂດຍ. ໂດຍ ໄປ ດຽວໄປຕໍ່ກັນນ້ອງຄຳດີພຸ້ນ ພີ່ນ້ອງ ໄປເບິ່ງທາງນັ້ນ. ຖືເອົາແລ້ວແພເຈົ້າ. ເຈົ້າໄປຊື້ຫຍັງເຈົ້ານະ? ເຮົາບໍ່ ເຮົາບໍ່ສ່ຽງ. ຕິດຕາມແດ່ນະ. ໂດຍ. ທີ່ຢູ່ໃນ ບໍລິຈາກເຮົາໃກ້ໆນີ້. ໂອ້ ຂ້ອຍກໍບໍ່ຈື່. ຄຸ້ນໆຢູ່ບໍ່? ຄຸ້ນຢູ່ ຄຸ້ນຢູ່. ໂອເຄ ໂອເຄ. ໂດຍ ຂອບໃຈຫຼາຍໆ ເນາະ. ໄປ ດຽວໄປຕໍ່ກັນຢູ່ ອັນນ່າ ນ້ອງຄຳດີ ພີ່ນ້ອງ ຊື້ເສື້ອຜ້າ ອັນນ່າ ແພໃຫ້ນີ້ແຫຼະເນາະ. ບາດນີ້ກໍຊິຕາມເບິ່ງນຳກັນບາດນີ້. ເອົາ ສະບາຍດີກ່ອນລະ. ໂອເຄ ເປັນຈັ່ງໃດ? ລະກາຍ ອັນນັ້ນລະ ວ່າຕາເບິ່ນ ຕາເບິ່ນ. ກິນບໍ່ນ້ຳ? ກິນນ້ຳບໍ່? ກິນ. ເອົາ ດຽວຊ່ວງແລງໆ ດຽວບໍ່ຊຽງຊິຊື້ປະເພດນົມເປັນຫຍັງມາໄວ້ໃຫ້. ເຮົາຊື້ນ້ຳມື້ນັ້ນຫຼາຍຢູ່ ແຕ່ຢູ່ກັບໝູ່. ບໍ່ເປັນຫຍັງ ແບ່ງກັນກິນຫັ້ນແຫຼະ. ດຽວຕອນແລງດຽວເຮົາຊິຊື້ມາໃຫ້ແຫຼະ ເພາະມັນຈັ່ງຖືກແດ່ນະ ຊື້ມາແຕ່ໝ່ອງພຸ້ນ. ດຽວຊິຊື້ນົມຊື້ຫຍັງມາໃຫ້ລາວນຳ. ເຈົ້າຊ່ອຍເຮົາ ເຮົາອີກຊ່ອຍເຂົາ. ຊ່ອຍຕໍ່ເນາະ. ແມ່ນ. ອັນນ້ອງນ້ອຍເພິ່ນນີ້ກໍຍັງບໍ່ທັນໄດ້ເມືອຢູ່ເນາະ. ແມ່ນ. ຈັກມື້ກໍອັນນີ້ກໍຊິໄດ້ເມືອ? ເຂົາຍັງບໍ່ຮູ້. ໂອ້ ເນາະ ອັນນີ້ຖືກລົດຊົນແຫຼະ ເຂົາເຈົ້າໜີໄດ້ພີ່ນ້ອງ ທາງນ້ອງນ້ອຍເພິ່ນ. ຢູ່ບ້ານຫຍັງເກາະລະວອນ? ຢູ່ເຊໂປນເຮົານີ້ແຫຼະເນາະ. ແມ່ນ ເມືອງເຊໂປນ. ແຖວວັງກົກ. ແຖວ ໄປທາງໃດເນາະ? ເຊໂປນນີ້ແຫຼະ ໄປ ຕາດສະແລນພີ້ບໍ່? ບໍ່ແມ່ນ. ບໍ່ແມ່ນບໍ່? ທາງເລກ 9 ນີ້ ໃກ້ຊິຮອດ ໄປທາງອັນນີ້ແຫຼະ ເມືອງພີນ. ກ່ອນຊິຮອດ ກາຍເມືອງພີນນີ້ ກາຍອີກເມືອງພີນບ້ານເຂົາ. ລົງມາພີ້ ມາລົງສະຫວັດນີ້ ບ້ານເຂົາ. ໄປທາງຕານໄຮພີ້ບໍ່? ຕານໄຮມັນກໍຢູ່ເມືອງພີນພຸ້ນແຫຼະວະເນາະ. ແມ່ນ ເມືອງພີນກໍຍັງ ເມືອງເຊໂປນບໍ່ແມ່ນ? ບໍ່ແມ່ນໃດ໋. ຄັນວ່າຕານໄຮນີ້ກໍຢູ່ເມືອງພີນພຸ້ນແລ້ວວະ. ແຕ່ເຂົ້າໄປໂຮງໝໍເຊໂປນເດ້. ໂດຍ ໂດຍ ເອົາ ໂອເຄເນາະ ອັນທາງເອື້ອຍປັນ ພໍດີທາງເອື້ອຍແພດເຮົາເພິ່ນເອີ້ນໄປ ໜ້າຈະພົວພັນກ່ຽວກັບທາງນ້ອງຄຳດີນີ້ແຫຼະພີ່ນ້ອງເນາະ ອາດຈະໄດ້ຮັບຂ່າວດີຊ່ວງຕອນແລງໆ ພີ່ນ້ອງ ໃຫ້ຕິດຕາມຮັບຊົມເບິ່ງນຳກັນ. ໂອ້ຍເນາະ ເຮົາກໍຢາກລຸ້ນ ຢາກໃຫ້ຜ່ານ ແລ້ວກໍຢາກໃຫ້ຜ່ານໄປດ້ວຍດີຫັ້ນແຫຼະພີ່ນ້ອງເອີຍເນາະ. ລຸ້ນຊົມນຳກັນ ອາດຈະເປັນຊ່ວງແລງໆ. ອັນນ່າ ຫຼ້າ ອັນນີ້ແຫຼະ ບໍ່ຊຽງຊື້ເສື້ອມາໃຫ້ອີກຊຸດໜຶ່ງເດີ. ອັນ ມັນມີຢູ່ໃນນີ້ແຫຼະ ອັນນ່າ ນີ້ຂອງເຈົ້າໃນຊຸດນີ້ ໃນຂອງພໍ່ເຈົ້ານັ້ນມີຢູ່ສອງໂຕເດີ. ໂດຍ. ກັບອີກໂຕໜຶ່ງບໍ່? ໂດຍ. ຫັ້ນແຫຼະພີ່ນ້ອງ ຊື້ມາໃຫ້ລາວບາດນີ້ ອັນນີ້ກະຫາກເອົາເງິນຈຳນວນທີ່ການຄ່າໃຊ້ຈ່າຍທີ່ແມ່ເພິ່ນຝາກມານີ້ແຫຼະພີ່ນ້ອງ ກັບຊື້ຢູ່ຊື້ກິນເນາະ ບໍ່ຊັ້ນກໍຊິຫັກອອກມາ ເພາະວ່າຈັ່ງໃດພີ່ນ້ອງກໍຢາກໃຫ້ມັນຜ່ານໄປດ້ວຍດີເນາະ ການກິນການຢູ່ ອົດເອົາ ອົດທົນເອົາ ສູ້ເອົາ. ແລ້ວລຸກນັ່ງນຳກໍດີຄືກັນເນາະ ມັນຈັ່ງບໍ່ເຈັບຫຼັງເຈັບແອວ. ກິນນ້ຳຫຼາຍໆເດີປະຕູເດີ. ໂດຍ. ກິນນ້ຳ ດຽວຕອນແລງເຮົາຊິຊື້ນົມຊື້ຫຍັງມາຝາກ ແລ້ວກໍຊື້ນ້ຳມາໄວ້ອີກເດີ. ໂດຍ. ນ້ອງຄຳດີ ໂອ້ ຄຳດີນີ້ເປັນຊື່ພາສາລາວເດ້ ຄຳດີນີ້ ແທ້ເດ້ ຄຳດີນີ້ ໃຜຕັ້ງຊື່ໃຫ້ຄຳດີນີ້? ລາວຫັ້ນແຫຼະ. ຮະ? ເວົ້າໄປປັ້ນບໍ່? ໂດຍ. ເອີຍ ແມ່ນບໍ່? ເຈົ້າເວົ້າມົ້ວແລ້ວດຽວນີ້. ນະ ຫັ້ນແຫຼະ ຍິ້ມແດ່ເດີຫຼ້າເດີ. ຍິ້ມ ຍິ້ມ ມັນຈັ່ງຍິ້ມຢູ່. ອ້າຍຍັງເມື່ອຍເດ້ ມານຳເຈົ້ານີ້ ແຕ່ວ່າທົນເອົາໄດ້ເດີ. ຢາກໃຫ້ເຈົ້ານີ້ຫາຍດີຫາຍເຊົານີ້ເດ້ນີ້. ຍິ້ມແດ່ເດີ. ຕ່າງຄົນກໍຕ່າງເມື່ອຍຄືກັນ ຢາກໃຫ້ຜ່ານໄປເນາະ. ຍິ້ມແດ່ເດີ. ໄປຊະ ຕາມນັ້ນແຫຼະພີ່ນ້ອງ. ດຽວຈັ່ງວ່າກັນ ບາດນີ້ຊ່ວງແລງໆ ດຽວມາລຸ້ນຊົມນຳກັນວ່າຊິໄດ້ຮັບຂ່າວດີ ຫຼືວ່າຈັ່ງໃດ ກະລຸ້ນຊົມນຳກັນເນາະ. ບໍ່ຊຽງໄປຫາກິນເຂົ້າກິນນ້ຳກ່ອນ ດຽວເຮົາເຂົ້າມາອີກເທື່ອໜຶ່ງເດີ. ໂດຍ. ໃຫ້ໄດ້ລາດເສື້ອເດີ ປ່ຽນເດີ ປ່ຽນ ຖອດອອກມາ ແລ້ວເອົາຕົວນັ້ນໃສ່ ແລ້ວກໍຕົວນີ້ກໍອັນວ່າເອົາໄປຊັກເດີພໍ່ເດີ. ໂດຍ. ໄປຊັກແຟັບ ສະບູ ຢາສີຟັນຫຍັງຄົບເບິດແລ້ວ ເຮົາຊື້ມາໃຫ້ມື້ວານນີ້ເນາະ. ໂດຍ. ຫັ້ນແຫຼະ ຊັກມັນຈັ່ງຈະໄດ້ກິ່ນໂຕ ມັນຈະໄດ້ຫອມ. ຈັກໜ້ອຍບັດວ່າ ເອົ້າ ຄືກິ່ນຢາກຮາກຢາກຫຍັງ ຖ້າເຈົ້າຂອງບໍ່ຊັກເສື້ອເດ້ ບໍ່ແມ່ນໄດ໋ເນາະ ວ່າແຕ່ກິ່ນໝິ່ນນຳຄົນອື່ນ. ໂດຍ. ໂອເຄເນາະ. ເອົາ ສະບາຍດີລະ. ເອົາ ສູ້ນຳບໍ່ຊຽງໄດ້ເດີ. ຫາຍດີຫາຍເຊົານຳກັນຫັ້ນແຫຼະເນາະ. ຫັ້ນແຫຼະ ເສື້ອເດີ ປ່ຽນເດີ. ໄປຫັ້ນແຫຼະພີ່ນ້ອງ ໄປ. ບາດນີ້ພີ່ນ້ອງເນາະ ກັບອອກມາຂ້າງນອກພີ້ກະຄຶ້ມຟ້າຄຶ້ມຝົນ ຢ້ານບໍ່ລອດອີກຢູ່ເດີນີ້ເນາະ ຢ້ານເວລາເກົ່າເວລາໂລມຢູ່ ເບິ່ງນີ້ ຢ້ານຕົກລົງແນ່ນອນລະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ລຸ້ນຊົມນຳກັນອີກຊ່ວງແລງ ອາດຈະໄດ້ຮັບຂ່າວດີພີ່ນ້ອງເອີຍເນາະ ສຳລັບທາງນ້ອງຄຳດີ ຕິດຕາມເບິ່ງນຳກັນເນາະ. ນີ້ກະເຮົາເຂົ້າມາແລ້ວກະພູດຄຸຍນຳກັນ ແລ້ວກະຊື້ເສື້ອຜ້າໜ້າແພໃຫ້ລາວຫັ້ນແຫຼະພີ່ນ້ອງເນາະ. ໄປເນາະ ຂໍຂອບໃຈທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຕິດຕາມແລ້ວກະຮັບຊົມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເບິ່ງແຍງນຳກັນແຫຼະພີ່ນ້ອງເອີຍ ບໍ່ປະບໍ່ຖິ້ມນຳກັນໄດ້ເນາະ. ສູ້ໆນຳກັນເນາະພີ່ນ້ອງ ຢາກໃຫ້ນ້ອງເພິ່ນຫາຍດີຫາຍເຊົາ ອຸ້ມຊູເບິ່ງແຍງນຳກັນເນາະພີ່ນ້ອງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ຫາກິນເຂົ້າແລ້ວກໍຈັ່ງຊິເຂົ້າມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.